ການສະແດງສິລະປະວັດທະນະທຳ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ, ເຊິ່ງເຕັມໄປດ້ວຍບັນຍາກາດທີ່ເບີກບານມ່ວນຊື່ນ ແລະ ສວຍສົດງົດງາມ. ການສະແດງສິລະປະວັດທະນະທຳ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໄດ້ຈັດຂຶ້ນໃນວັນທີ 30 ພະຈິກນີ້ ທີ່ຫໍວັດທະນະທຳແຫ່ງຊາດ ໂດຍການເປັນກຽດເຂົ້າຮ່ວມຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດ ພ້ອມດ້ວຍການນຳພັກລັດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງຟົດຟື້ນ. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຂຶ້ນລາຍງານວ່າ ການສະແດງສິລະປະວັນນະຄະດີມິດຕະພາບລາວ-ຫວຽດນາມໃນຄັ້ງນີ້ ແມ່ນວຽກໜຶ່ງທີ່ເປັນການປະກອບສ່ວນອັນສຳຄັນເຂົ້າໃນການສຶກສາອົບຮົມ ໃຫ້ຄົນຮຸ່ນໃໝ່ເຫັນໄດ້ເຖິງມູນເຊື້ອການນຳພາທີ່ສະຫຼາດສ່ອງໃສ, ພິລະອາດຫານ, ລະອິດລະອ້ຽວ, ຫຍຸ້ງຍາກ, ທັງສອດຄ່ອງເຖິງໄຊຊະນະ ແລະ ຜົນສຳເລັດທີ່ສະຫງ່າງາມຂອງພັກເຮົາໃນການນຳພາຕະຫຼອດໄລຍະຕໍ່ສູ້ປົດປ່ອຍຊາດ, ກໍຄືການນຳພາສ້າງສາພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງຄົນລາວ. ການສະແດງໃນຄັ້ງນີ້ຍັງຈະໄດ້ສ່ອງແສງໃຫ້ເຫັນເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ຫວຽດນາມ-ລາວ ໂດຍຜ່ານເນື້ອຮ້ອງທຳນອງເພງ, ບັນດາບົດຟ້ອນ, ບົດສະແດງຕ່າງໆ, ບັນດາລາຍການສະແດງທີ່ມີການປະສົມປະສານແບບລັກສະນະພື້ນເມືອງທີ່ເປັນເອກະລັກ ແລະ ການປະຍຸກໃໝ່ ເພື່ອໃຫ້ເຂົ້າກັບຍຸກສະໄໝໃນໄລຍະໃໝ່, ລ້ວນແຕ່ມີຄວາມໝາຍ ແລະ ມີຄວາມສຳຄັນເປັນຢ່າງຍິ່ງ ທີ່ພົວພັນເຖິງມູນເຊື້ອຕໍ່ສູ້ກູ້ຊາດ ແລະ ຜົນສຳເລັດທີ່ປະເທດຊາດຍາດມາໄດ້ຢ່າງສົມບູນຮອດສູ່ມື້ນີ້. ເປັນການສະແດງເພື່ອຄຳນັບຊົມເຊີຍສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ເຊິ່ງປະກອບມີການເສບດົນຕີວົງອໍເກສຕາ, ເພງໄຊຊະນະຊຽງຂວາງ, ເພງໄຊຊະນະເສັ້ນທາງເລກ 9, ລະຄອນສະຫວັນກອນລຳລຶກປະທານໄກສອນ ພົມວິຫານ, ລຳໂດຍນັກສະແດງຈາກວິທະຍາໄລສິລະປະແຫ່ງຊາດ, ກອງສິລະປາກອນ ປກສ ແລະ ມສ ຮຸ່ງເຮືອງ. ນອກນີ້ຍັງມີການສະແດງເດີນແບບຫຼາຍໜ້າກ້າວສູ່ມໍລະດົກໂລກ, ນັກສະແດງຈາກສະຖາບັນລັດຕະນະບໍລິຫານທຸລະກິດ ແລະ ມິສເອີດລາວ, ມິສເຟຣນຊິບ 2025, ຮ້ອງລວມໝູ່ຍິງຊາຍຈາກບັນດາກອງສະແດງ, ເພງທະເລສາຍນ້ຳໃຈລາວ-ຫວຽດນາມ, ເພງເສັ້ນໄຊທາງລົດໄຟລາວ-ຈີນ, ນັກຮ້ອງຈາກກອງສິລະປາກອນແຫ່ງຊາດ, ກອງລະຄອນແຫ່ງຊາດ ແລະ ວິທະຍາໄລສິລະປະແຫ່ງຊາດ. ມີລາຍການສະແດງຈາກສາທາລະນະລັດສັງຄົມນິຍົມຫວຽດນາມ, ມີຟ້ອນທົ່ງນາສີຄຳຈາກກອງສິລະປາກອນກອງທັບ, ການສະແດງສຽງແຄນດັງໄປໄກສູ່ມໍລະດົກໂລກ ຈາກສະໂມສອນດ່ານຊ້າງ ແລະ ມສ ໂພນທັນ, ກາຍະສິນສາມັກຄີຄືພະລັງ ຈາກກອງກາຍະສິນແຫ່ງຊາດ, ຟ້ອນກຳມະກອນລາວ, ຟ້ອນຕຳຫຼວດປະຊາຊົນຈາກກອງສິລະປາກອນ ປກສ, ຮ້ອງໝູ່ຍິງເພງມາລາອາຊຽນ, ນັກສະແດງຈາກວິທະຍາໄລສິລະປະແຫ່ງຊາດ, ນັກຮ້ອງຈາກກອງສິລະປາກອນແຫ່ງຊາດ, ກອງລະຄອນແຫ່ງຊາດ ແລະ ວິທະຍາໄລສິລະປະແຫ່ງຊາດ, ຟ້ອນກອງທັບລາວກ້າວເດີນ, ນັກສະແດງຈາກກອງສິລະປາກອນກອງທັບ ແລະ ຟ້ອນເມືອງລາວໃໝ່ໝັ້ນຍືນ.